ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ກໍມາພົບມາພໍ້ກັນກັບບ່າວຕຽງເນາະ ພີ່ນ້ອງເນາະ ຍາມຄ່ຳຄືນ ຫຼືວ່າຄ່ອຍຄ່ຳລົງແລງ ພີ່ນ້ອງເອີຍ ກາງຄ່ຳກາງຄືນ ເຮົາມາແຕ່ສົ່ງທາງນ້ອງໆເພິ່ນເນາະ ນ້ອງບອງ ນ້ອງກະເດີຍ ທັງນ້ອງອຳພອນ ນ້ອງເດີມ ນ້ອງສາລີ ນ້ອງຫານ ນ້ອງນ້ຳຝົນ ໂອ້ ນ້ອງນະ ໂດຍສະເພາະນ້ອງນະນີ້ກໍ ໂອ້ ພີ່ນ້ອງເອີຍ ມື້ນີ້ເພິ່ນກະຖືວ່າດີຫຼາຍ ຖືວ່າດີເກີນຄາດທີ່ເຮົາຄິດໄວ້ນະ. ເພິ່ນກໍບໍ່ດື້ບໍ່ຫຍັງ ບໍ່ແບບ ເຮັດວຽກເຮັດງານປົກກະຕິ ບໍ່ໄດ້ວ່າຊິວ່າເຮັດໃຫ້ຄົນອື່ນເດືອດຮ້ອນ ໂອເຄຢູ່ ພີ່ນ້ອງເອີຍເນາະ. ກໍພາທາງນ້ອງໆເພິ່ນໄປເສຍຫຍ້າ ຫຼືວ່າໄປໄດ່ຫຍ້າສວນກາເຟນ້ອງມີເນາະ ພີ່ນ້ອງເນາະ. ກໍຖືວ່າເສັດສິ້ນໄປແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ກະແລ້ວໄວກະໄປເກັບກາເຟຕໍ່ອີກ ພີ່ນ້ອງເອີຍເນາະ. ກໍຖືວ່າໄດ້ຫຼາຍວຽກຢູ່ ທາງເງິນແມ່ສະວານີເພິ່ນເນາະ ເພິ່ນກໍຊ່ອຍ ພີ່ນ້ອງເອີຍ ກໍຊ່ອຍທາງນ້ອງເມກນັ້ນແຫຼະ ຈ້າງນ້ອງໆເພິ່ນຄົນລະ 150,000 ກີບ ເງິນໄທກໍ 200 ກວ່າບາດ ເກືອບ 300 ພີ່ນ້ອງເອີຍເນາະ. ກໍທາງນ້ອງເພິ່ນກໍຢາກໄປຊ່ອຍ ແຕ່ບໍ່ຢາກເອົາເງິນດອກ ແຕ່ວ່າທາງເຮົາກໍເອົາໃຫ້ນ້ອງເພິ່ນຄິດເຫັນ ເພາະມັນຕ້ອງມີຄ່າໃຊ້ຈ່າຍໂນ່ນນີ້ນັ້ນເນາະ ພີ່ນ້ອງເນາະ ໄປເສຍເວລາເພິ່ນອີກນະ ພີ່ນ້ອງເອີຍ. ເອົາ ກະສຳເລັດເສັດສິ້ນໄປເປັນທີ່ຮຽບຮ້ອຍ ເລື່ອງເກັບກາເຟ ເລື່ອງເສຍຫຍ້າເນາະ ພີ່ນ້ອງເນາະ. ກະ ໂອ້ຍ ມີເລື່ອງບໍ່ດີປານໃດ ກະບ່າວໂກອົກຫັກຈາກນ້ອງອຳພອນ ທາງນ້ອງອຳພອນກະປະຕິເສດວ່າມີຄົນຄຸຍຢູ່ແລ້ວ ແຕ່ບ່າວໂກກໍມີຄົນຄຸຍຢູ່ແລ້ວ ແຕ່ວ່າກໍມີໃຈໃຫ້ນ້ອງອຳພອນຢູ່ນະ ພີ່ນ້ອງເອີຍເນາະ. ກະ FC ກໍເຊຍມາຫຼາຍ ກໍລອງຖາມເບິ່ງໆ ແຕ່ວ່າຄຳຕອບທີ່ໄດ້ກະບໍ່ເປັນໄປຢ່າງທີ່ FC ຄິດນະ ປະມານນັ້ນ ພີ່ນ້ອງເອີຍ. ເອົາ ກະວ່າກັນເລື່ອງຄວາມຮັກ ເຮົາບໍ່ບັງຄັບໃຜເນາະ ຈິດໃຈໃຜຈິດໃຈລາວ ພີ່ນ້ອງເອີຍ. FC ໃຫ້ຖາມ ເຮົາກໍຖາມເບິ່ງເນາະ FC ໃຫ້ເຊຍ ເຮົາກໍຕ້ອງຖາມເບິ່ງກ່ອນ ກ່ອນຊິເຊຍໃຫ້ໃຜ ພີ່ນ້ອງເອີຍ. ເລີ່ມຈາກນອນແລ້ວ ບ່າວຕຽງກໍຕື່ນແຕ່ເຊົ້າ ມື້ເຊົ້ານີ້ໄປຮັບເພິ່ນແຕ່ເຊົ້າ ພີ່ນ້ອງເອີຍເນາະ. ຈັກໜ້ອຍກໍຊິນອນແຫຼະ ມີແຕ່ວ່າມື້ອື່ນ ພີ່ນ້ອງເອີຍ ບ່າວຕຽງກໍຈະມາແຈ້ງຂ່າວພໍ່ແມ່ພີ່ນ້ອງເນາະ ພີ່ນ້ອງເນາະ. ທາງບ່າວເຈັບກໍນັດທາງທີມງານຄູມາເຕະບານ ຫຼືວ່າເຕະຊຸດບອນອີກຄືເກົ່າ. ລອບນີ້ກໍແຂ່ງກັນ ເພາະວ່າລອບກ່ອນນັ້ນກໍບໍ່ຮູ້ວ່າໃຜແພ້ໃຜຊະນະ ແລ້ວມັນສະເໝີກັນເນາະ ກໍຍັງຂ້ອງໃຈກັນຢູ່. ແລ້ວກໍລອບນີ້ກໍນັດມາເຈີກັນ ພີ່ນ້ອງ ຊິມີທັງຍິງແລ້ວກໍຊາຍລອບນີ້ເນາະ ພີ່ນ້ອງເນາະ. ກໍດຽວໄປເບິ່ງ ຕິດຕາມເບິ່ງ ຕິດຕາມຊົມນຳກັນ ມາແຂ່ງກັນອີກ ຊິງເງິນລາງວັນ 1 ລ້ານກີບ ທີມຜູ້ຍິງ 1 ລ້ານກີບ ທີມຜູ້ຊາຍ 1 ລ້ານກີບ. ເງິນຜູ້ໃຫຍ່ເພິ່ນຝາກມາເນາະ ຊຶ່ງບ່າວຕຽງກໍຍັງບໍ່ໄດ້ເຮັດຄລິບປະກາດ ພີ່ນ້ອງເອີຍເນາະ. ແລະ ຖ້າປະກາດດົນກໍອາດຈະມີຜູ້ໃຫຍ່ຫຼາຍທ່ານ ອາດຈະເພີ່ມ ກໍອາດຈະໄດ້ຫຼາຍເຕີບ. ແຕ່ວ່າເງິນລາງວັນລ້ານກີບກັບເງິນພັນກວ່າບາດນະ ພີ່ນ້ອງ 50 ດອນ 50 ດອນ ມັນກະພໍໄດ້ແຕ່ເຕີມນ້ຳມັນລົດມາແຫຼະເນາະ. ບ່າວຕຽງກໍໄດ້ຄິດວ່າຈະຊິລວບລວມໄວ້ສັກ 2-3 ລ້ານຢ່າງໜ້ອຍ 5-6 ພັນບາດ ຫຼືວ່າປະມານ 200 ດອນ ປະມານນີ້ນະ ຍັງບໍ່ໄດ້ນະ ພີ່ນ້ອງເນາະ. ກໍຍັງຜູ້ມາແຂ່ງຊິງຊະນະໄປກໍຍັງພໍໄດ້ແບບວ່າໄດ້ເງິນ ໄປຊື້ສູ່ຄອບສູ່ຄົວກິນແດ່ ຫຼືອາຈານ ຄູອາຈານກໍ ແຕ່ວ່ານີ້ມັນແຄ່ 50 ດອນເນາະ ຄົນໄປ 10 ຄົນກວ່າຄົນ 10 ກວ່າຄົນ ໄປຊື້ກິນຍັງບໍ່ພໍແຫຼະນະ. ແຕ່ວ່າເຮົາກໍມີເວລາບໍ່ຫຼາຍ ປະກາດກໍມື້ອື່ນນີ້ແຫຼະ ຊິລົງແຂ່ງກັນເນາະ. ກໍຝາກເຖິງພໍ່ແມ່ພີ່ນ້ອງຜູ້ໃດຢາກມັກກິລາກ່ຽວກັບດ້ານນີ້ ເພື່ອວ່າຈະຝາກເງິນຝາກຄຳມາເປັນກອງກາງ ໃຫ້ນ້ອງໆເພິ່ນໄດ້ຊິງເອົາເງິນລາງວັນໄປເປັນຕົ້ນທຶນໃນລະຫວ່າງປະກອບຊີວິດ ປະກອບອາຊີບເນາະ ພີ່ນ້ອງເນາະ ປະກອບອາຊີບນັ້ນໆ. ຝັ່ງນັ້ນກະເປັນຄູອາຈານສອນລູກສິດ, ຝັ່ງນີ້ກະກ່ຽວກັບຢູທູບ ເຮັດຢູທູບເບີເນາະ ເຕີມນ້ຳເມິກນ້ຳມັນໄປ ຊ່ອຍຜູ້ຊ່ອຍຄົນ ຊື້ເຄື່ອງຊື້ຂອງຊ່ອຍຜູ້ຊ່ອຍຄົນ ປະມານນັ້ນ ພີ່ນ້ອງເອີຍ. ທາງບ່າວຕຽງເອງກະ ຖ້າສົມມຸດວ່າແພ້ ຫຼືວ່າຊະນະ ຖ້າຊະນະກະອາດຈະແບ່ງໃຫ້ເພິ່ນຄົນລະ 500,000 ແຕ່ແພ້ນີ້ແນ່ໆຢູ່ແລ້ວ ບໍ່ເອົາເລີຍເນາະ ເງິນນັ້ນກໍບໍ່ໄດ້ຢູ່ແລ້ວ. ແລ້ວສົມມຸດວ່າທາງທີມບ່າວຕຽງຊະນະ ກໍຈະແບ່ງໃຫ້ເພິ່ນຄົນລະ 500,000 ຄົນລະ 900 ບາດ ພີ່ນ້ອງເອີຍ. ແຕ່ວ່າບ່າວຕຽງຄິດວ່າຊິບໍ່ລົງໃນລອບນີ້ ເພາະມັນລົງເຕະລອບກ່ອນນະ ມັນເມື່ອຍ ມັນປວດກະຕຸງກະໂຕນະ ເຮົາກໍເລີຍບໍ່ຢາກລົງປານໃດ. ກໍຟັງເບິ່ງ ຖ້າທີມງານໃຫ້ລົງກໍຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ທາງບ່າວຕຽງກໍຢາກຈັດກິລາໃຫ້ນ້ອງໆເພິ່ນເນາະ ແຕ່ວ່າກໍຊິບໍ່ເຂົ້າກັບບັນຍາກາດປານໃດ. ຊ່ວງນີ້ກໍພີ່ນ້ອງລົບກັນທາງຝັ່ງໄທຕຸ້ມຕ່ຳຢູ່ ຢູ່ໃນຄວາມທີ່ວ່າເສົ້າໂສກເສຍໃຈໃນການເຝົ້າລະວັງ. ແຕ່ວ່າເຮົາກໍຕ້ອງດຳເນີນຊີວິດຕໍ່ໄປ ເຮົາໄດ້ນັດເພິ່ນແລ້ວ ເຮົາກໍຕ້ອງໄດ້ຈັດ. ສັດຈະຕ້ອງເປັນສັດຈະເນາະ ຄຳເວົ້າຕ້ອງເປັນຄຳເວົ້ານະ ພີ່ນ້ອງເອີຍ. ກໍຝາກເຖິງພໍ່ແມ່ພີ່ນ້ອງຜູ້ໃດທີ່ວ່າງ ກໍມາເບິ່ງມາຊົມນຳກັນ ໄລຍະເວລາຊ່ວງບ່າຍ 2 ໂມງ ຫຼື 3 ໂມງປະມານນີ້ ມື້ອື່ນວັນສຸກ ຕົງກັບວັນທີ 19 ທັນວາຄົມເນາະ ພີ່ນ້ອງເນາະ. ຖ້າຜູ້ໃດບໍ່ວ່າງ ຕິດຕາມຂ່າວສານກ່ຽວກັບໄທປະທະກັນກັບກຳປູເຈຍກໍບໍ່ເປັນຫຍັງ. ຖ້າຜູ້ໃດວ່າງກໍແບ່ງເວລາມາສັກເລັກສັກນ້ອຍ ເພື່ອເປັນກຳລັງໃຈໃຫ້ທາງທີມງານໄດ້ສູ້ຕໍ່ໄປ ພີ່ນ້ອງເອີຍເນາະ. ມື້ອື່ນເຈີກັນແນ່ນອນເດີ ພີ່ນ້ອງເອີຍ. ມີທັງຜູ້ຍິງ ແລະ ຜູ້ຊາຍ ເຮົາເຮັດແບ່ງເປັນສອງເກມ ກໍຄືຍິງຊາຍ ກໍໜ້າຈະເກືອບເບິດມື້ ຈັກຊ່ວງບ່າຍຫາຄ່ຳເລີຍແຫຼະ ພີ່ນ້ອງເອີຍ. ເຮົາກໍບໍ່ຮູ້ວ່າຊິແຂ່ງຈັກໂມງແທ້ໆ ແລ້ວຈັກໂມງ ກໍຕິດຕາມຕໍ່ໄປ ເປັນກຳລັງໃຈໃຫ້ທັງບ່າວຕຽງ ແລະ ທີມງານແດ່ ພີ່ນ້ອງເອີຍເນາະ. ເວົ້າໄປນຳກໍຕາຈະຫຼັບໄປນຳ ເພາະວ່າມື້ເຊົ້ານີ້ຕື່ນແຕ່ເຊົ້າ ໄປຮັບທາງນ້ອງໆເພິ່ນໄປເສຍຫຍ້າສວນນ້ອງເມກ ກໍເລີຍຢາກນອນແດ່ ພີ່ນ້ອງເອີຍ. ຖ້າເວົ້າຜິດກໍຕ້ອງກາບຂໍໂທດຂໍອະໄພເນາະ. ທາງບ່າວຕຽງກໍຢາກແຈ້ງພີ່ແຈ້ງນ້ອງແດ່ ລາງເທື່ອ ເອົ້າ ໄປເຕະບານເຕະບອນເລີຍ ຄືວ່າບໍ່ແຈ້ງແດ່ວ່າຊັ້ນ ເຮົາກໍຊິໄດ້ຮູ້ ຈະໄດ້ແຈ້ງພີ່ແຈ້ງນ້ອງ ຈະໄດ້ເຂົ້າໄປຮັບໄປຊົມ ຖ້າຜູ້ໃດວ່າງ ຖ້າຜູ້ໃດບໍ່ວ່າງກໍບໍ່ເປັນຫຍັງ ພີ່ນ້ອງເອີຍ ເຂົ້າໃຈກັນເນາະ ພີ່ນ້ອງເນາະ. ເອົ້າ ສຳລັບມື້ນີ້ກໍບ່າວຕຽງໄປຫາຫຼັບຫານອນກ່ອນ ຫາພັກຫາຜ່ອນກ່ອນ ບໍ່ໄຫວແລ້ວ ພີ່ນ້ອງເອີຍ ງ່ວງນອນຫຼາຍຕອນນີ້. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ FC ເບິດສູ່ຜູ້ສູ່ຄົນ ທີ່ຕິດຕາມ ແລະກໍຮັກແພງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ລວມເຖິງພີ່ນ້ອງຝັ່ງໄທ ແລະ ຕ່າງປະເທດເນາະ ພີ່ນ້ອງເນາະ ກໍໃຫ້ແຄ້ວຄາດປອດໄພ ໃຫ້ການປະທະກັນເນາະ ຊາຍແດນໄທກຳປູເຈຍ ໃຫ້ຍຸຕິລົງໄປໃນເລັວວັນດ້ວຍເຖີດ ໃຫ້ທຸກຄົນຕະຫຼອດປອດໄພ ຢູ່ກັບຄອບກັບຄົວຢ່າງມີຄວາມສຸກ. ປີໃໝ່ ປີ 2026 ປີ 2569 ເຂົ້າມານີ້ແລ້ວ ພີ່ນ້ອງເອີຍເນາະ ກໍຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເດີ ເບິດສູ່ຜູ້ສູ່ຄົນ. ສາທຸ ຂອບມຸກຂອບໃຈຫຼາຍໆ. ໄປນອນກ່ອນ ບາຍບາຍ.